ເອົາເນາະພີ່ນ້ອງ ມື້ນີ້ກໍມາພໍ້ກັບຊ່ອງບ່າວເບີຍເນາະ ພີ່ນ້ອງ ເນາະພີ່ນ້ອງ. ມື້ນີ້ກໍມາເບິ່ງທາງອ້າຍແກ້ວເພິ່ນທາງນ້ຳບາດານເນາະພີ່ນ້ອງ. ບ່າວເບີຍກໍຕັກນ້ຳຊອຍຈະຊິຕາຍພີ່ນ້ອງ ບໍ່ທັນພີ່ນ້ອງ ບໍ່ທັນນ້ຳ. ແນວໃດນີ້ມັນເຈື່ອນລົງບໍ່? ເຈື່ອນແລ້ວ ເຈື່ອນແລ້ວ. ໂອ້ ຊິເຮັດແນວໃດໄດ້? ລົງເລິກແລ້ວ ໃໝ່ ນັ້ນໆ ຢຽບລົງເລີຍ. ຈະພໍຈັງຫວະນ້ຳສອງສາມກະພຸຍກໍບໍ່ພໍຕິ ມັນຊຶມແລ້ວມັນກໍເຈື່ອນລົງເນາະ. ມື້ນີ້ກໍຕັກນ້ຳຊອຍອ້າຍແກ້ວ ລົດຂາເກືອບຂຶ້ນບໍ່ໄດ້ພີ່ນ້ອງ ລົດໄຖຂາລົງຈຳໂພດ. ອັນນີ້ກໍຄືລົດທາງນ້ຳບາດານເນາະ. ເອົາເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບຄລິບເອົາໄວ້ພຽງເທົ່ານີ້ ພໍ້ກັນຄລິບໜ້າພີ່ນ້ອງ ບາຍ. ເອົາເນາະພີ່ນ້ອງ ມາຕໍ່ກັນ ກໍຊິໄດ້ໄປຕັກນ້ຳອີກລອບສອງເນາະອ້າຍແກ້ວ ແມ່ນນະ ເລີກລູ ຈັກພາສາລາວ ຈັກພາສາລາວເທິງ. ໄປ ໝົດລະບໍ່ພຸຍໜຶ່ງຫະ ມັນເຈື່ອນລົງນະ ມັນເປັນຂຸມນະຮະ. ນ້ອຍຕົວນະ ຊິແລ້ວບໍ່ພີ່ນ້ອງ ມື້ນີ້ຢ້ານຊິບໍ່ແລ້ວດອກ ເຂົາເບິ່ງ ມັນເປັນຂຸມເນາະ. ແມ່ມອງຫຍັງ ເອົາແຈເພິ່ນຫຍັງ ມິນຈັກແດດ ປຸກເຮືອນປຸກຫຍັງ ປິດວິດຕິ ແຈສຸດ ເອົາໄປໄດ້ມັນຖືກ ມັນເລື່ອງນ້ຳອີກ ເຈົ້າຕັກນ້ຳເມື່ອອີກ. ຢ່າມັນ ພັງເລີຍ ຮັບຢູ່ແລ້ວນ້ຳ ເຮົາບໍ່ຕ້ອງຢ້ານ. ເອີ ຮັບບໍ່ຢ້ານ ໄປ ເອົາຢ່າງດຽວເນາະ ພັງມຸງນີ້ລະມັນດີແລ້ວ ເພາະວ່າຊິຍ້າຍມຸງໃໝ່ ເພາະວ່າມຸງນີ້ມັນເປັນຂຸມ ເຮົາວ່າຮັບເລີຍ ນ້ຳຫຼາຍປານໃດກໍຕັກເນາະ. ຢ່າເຮັດໜ້າຫຍຸ້ງແບບຫັ້ນແໝ. ເປັນຫຍັງ? ມັນເປັນຂຸມຢູ່ນີ້. ກັນນັ້ນແຫຼະ ເຈື່ອນ. ອໍ ປ່ຽນໃໝ່ກໍໄດ້. ເພາະວ່າເຂົາແຈຊຸດ ໂດຍ ແດນໂລດນະ. ເອີ ເພາະວ່າປຸກເຮືອນຜິດແລ້ວ ຢູ່ແດດ ແດດ ແດດ. ກໍໄດ້ເຂດນັ້ນນະ. ເອີ ເຂດມັນພຸ້ນນີ້ວ່າ ເອົາມາເຂດໂລດ ຂຸດໂລດ. ນັ້ນໆ ເປັນປັກຫຼັກນ້ອຍໆນະ. ຢູ່ໃສລະ ໄຟຖອດຍັງຢູ່ ຍັງຢູ່. ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ.